ໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ເປີດນຳໃຊ້ຢ່າງເປັນທາງການ ແລະ ພ້ອມບໍລິການປະຊາຊົນດ້ວຍຄວາມເປັນມືອາຊີບ ແລະ ການປິ່ນປົວທີ່ທັນສະໄໝ ຕາມວິໄສທັດ ແລະ ພັນທະກິດທີ່ວ່າ ສ້າງໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ໃຫ້ເປັນໂຮງໝໍຊັ້ນນຳດ້ວຍເຕັກນິກ, ເຕັກໂນໂລຊີທີ່ທັນສະໄໝ, ວິໄຈພັດທະນາການບໍລິການສຸຂະພາບແມ່ ແລະ ເດັກສູ່ຄວາມເປັນເລີດໃນລະດັບສາກົນ. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນລາວ, ຊາວຕ່າງດ້າວ ແລະ ຄົນຕ່າງປະເທດ ໃນນະຄອນຫຼວງວຽງຈັນ ແລະ ບັນດາແຂວງ ໄດ້ເຂົ້າເຖິງການບໍລິການທາງດ້ານສາທາລະນະສຸກ, ກໍຄືການປິ່ນປົວຄົນເຈັບເປັນ ໃຫ້ໄດ້ເຂົ້າເຖິງການບໍລິການທີ່ດີ, ມີຄວາມທັນສະໄໝ ແລະ ຍັງຈະເປັນການປະກອບສ່ວນຫຼຸດຜ່ອນຄົນເຈັບໄປຊອກປິ່ນປົວຢູ່ຕ່າງປະເທດ. ດັ່ງນັ້ນ, ທາງໂຮງໝໍໄຊມັງກອນສາກົນ ຈຶ່ງໄດ້ມາເປີດໂຮງໝໍສາຂາບໍລິການແຫ່ງທຳອິດໃນນະຄອນຫຼວງວຽງຈັນ, ໂດຍເນັ້ນໃສ່ປິ່ນປົວແມ່ຍິງ ແລະ ເດັກນ້ອຍ, ໂດຍໃສ່ຊື່ວ່າ ໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ, ເຊິ່ງໄດ້ມີພິທີເປີດຢ່າງເປັນທາງການໃນວັນທີ 3 ມິຖຸນາ 2025 ຜ່ານມາ, ໂດຍການເຂົ້າຮ່ວມເປັນປະທານກ່າວເປີດພິທີຂອງສາດສະດາຈານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ພົນຈັດຕະວາ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບກະຊວງປ້ອງກັນປະເທດ, ມີບັນດາທ່ານພັນລະຍາການນຳຂັ້ນສູງ, ຄະນະນຳຈາກບັນດາກະຊວງ, ປະທານໂຮງໝໍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ແສງວອນ ລາວຖັງ ປະທານໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ໄດ້ລາຍງານວ່າ ໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ແມ່ນເລີ່ມສ້າງຕັ້ງແຕ່ຕົ້ນປີ 2024 ເປັນຕົ້ນມາ, ເຊິ່ງເມື່ອກ່ອນສະຖານທີ່ແຫ່ງນີ້ເປັນໂຮງໝໍການແພດພື້ນເມືອງ ສົມທົບສາກົນ 104 ກອງທັບ. ຫຼັງຈາກອະນຸຍາດຮ່ວມມືໃນການລົງທຶນພັດທະນາຈາກລັດຖະບານ, ກໍຄືກະຊວງທີ່ກ່ຽວຂ້ອງ ແລະ ການຈັດຕັ້ງຂັ້ນຕ່າງໆແລ້ວ, ກໍໄດ້ເລີ່ມການປັບປຸງ, ກໍ່ສ້າງ ແລະ ປະກອບອຸປະກອນການແພດ ຈົນກາຍມາເປັນໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ທີ່ເປີດໃຫ້ບໍລິການໃນຄັ້ງນີ້, ປະກອບມີບຸກຄະລາກອນທັງໝົດ 50 ທ່ານ, ໃຫ້ບໍລິການໃນຫ້າພະແນກ ປະກອບມີ ພະແນກບໍລິຫານ, ພະແນກເດັກ, ພະແນກປະສູດພະຍາດຍິງ, ພະແນກການຢາ ແລະ ພະແນກວິເຄາະວິໄຈ. ເຊິ່ງໂຮງໝໍແຫ່ງນີ້ແມ່ນເປັນບ່ອນໃຫ້ບໍລິການສຸຂະພາບແມ່ ແລະ ເດັກ ເພື່ອໃຫ້ສອດຄ່ອງກັບນະໂຍບາຍ ແລະ ແຜນພັດທະນາຂອງລັດຖະບານ ໃຫ້ໄດ້ຮັບໝາກຜົນສູງສຸດ. ພວກເຮົາໄດ້ກຳນົດເອົາວິໄສທັດ ແລະ ພັນທະກິດທີ່ວ່າ ສ້າງໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ໃຫ້ເປັນໂຮງໝໍຊັ້ນນຳດ້ວຍເຕັກນິກ, ເຕັກໂນໂລຊີທີ່ທັນສະໄໝ, ວິໄຈພັດທະນາການບໍລິການສຸຂະພາບແມ່ ແລະ ເດັກ ສູ່ຄວາມເປັນເລີດໃນລະດັບສາກົນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສາດສະດາຈານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ກໍໄດ້ມີຄຳເຫັນ ແລະ ກ່າວວ່າ ການສ້າງຕັ້ງໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ໄດ້ມາດຕະຖານແມ່ນສອດຄ່ອງກັບນະໂຍບາຍຂອງລັດຖະບານ ແລະ ກະຊວງສາທາລະນະສຸກວາງອອກ, ເປັນການຍົກລະດັບຄຸນນະພາບການບໍລິການ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນລາວ, ຊາວຕ່າງດ້າວ ແລະ ຄົນຕ່າງປະເທດໃນນະຄອນຫຼວງວຽງຈັນ. ເປັນໂຮງໝໍທາງເລືອກໜຶ່ງສຳລັບຜູ້ທີ່ມີເງື່ອນໄຂຈ່າຍ ແລະ ຍັງເປັນການປະກອບສ່ວນຫຼຸດຜ່ອນຄົນເຈັບໄປຊອກປິ່ນປົວຢູ່ຕ່າງປະເທດ, ພ້ອມທັງສະແດງຄວາມຊົມເຊີຍຕໍ່ຜູ້ລົງທຶນທີ່ຕັດສິນໃຈສ້າງຕັ້ງ ແລະ ພັດທະນາໂຮງໝໍແຫ່ງນີ້ ເພື່ອຮັບໃຊ້ປະຊາຊົນທີ່ມີຄວາມຕ້ອງການການບໍລິການທີ່ມີຄຸນນະພາບ, ນັບມື້ນັບສູງຂຶ້ນຢ່າງໄວວາ, ສ້າງວຽກເຮັດງານທຳ, ສ້າງອາຊີບທີ່ໝັ້ນຄົງໃຫ້ແກ່ບັນດາແພດໝໍພະຍາບານໄດ້ຫຼາຍຕຳແໜ່ງສົມຄວນ ແລະ ເຊື່ອໝັ້ນວ່າໂຮງໝໍແຫ່ງນີ້ຈະສືບຕໍ່ປັບປຸງ ແລະ ພັດທະນາໄປຂ້າງໜ້າໃຫ້ໄດ້ມາດຕະຖານຄຸນນະພາບສາກົນ ແລະ ມີຄ່າບໍລິການທີ່ສົມເຫດສົມຜົນ, ສ້າງຄວາມເຊື່ອໝັ້ນໄວ້ວາງໃຈສູງຈາກຊາວນະຄອນຫຼວງວຽງຈັນ. ສຳລັບກະຊວງສາທາລະນະສຸກ, ກົມມະຫາພາກທີ່ກ່ຽວຂ້ອງຈະສືບຕໍ່ຄຸ້ມຄອງດັດສົມມະຫາພາກ, ປະສານງານ, ສະໜັບສະໜູນ, ອຳນວຍຄວາມສະດວກຕາມນະໂຍບາຍ ແລະ ລະບຽບກົດໝາຍຂອງ ສປປ ລາວ ເພື່ອໃຫ້ໂຮງໝໍເດີນແມ່ນແລ່ນສະດວກ, ພ້ອມທັງກ່າວເປີດນຳໃຊ້ໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນຢ່າງເປັນທາງການ ແລະ ຮ່ວມຕັດແຖບຜ້າ ລັ່ນຄ້ອງເກົ້າບາດເພື່ອເປັນສິລິມົງຄຸນ ແລະ ຢ້ຽມຊົມຫ້ອງບໍລິການຄົນເຈັບແຕ່ລະພະແນກ. ໂອກາດເປີດນຳໃຊ້ໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນຢ່າງເປັນທາງການນີ້, ທ່ານນາງ ແສງວອນ ລາວຖັງ ຍັງໄດ້ໃຫ້ສຳພາດກ່ຽວກັບປະຫວັດຄວາມເປັນມາຂອງການສ້າງຕັ້ງໂຮງໝໍວ່າ, ໂຮງໝໍໄຊມັງກອນແຫ່ງທຳອິດຂອງລາວ ແມ່ນໄດ້ຖືກສ້າງຕັ້ງຂຶ້ນໃນປີ 2012 ໃນຊື່ໂຮງໝໍໄຊມັງກອນສາກົນ ຕັ້ງຢູ່ແຂວງອຸດົມໄຊ, ມີ 100 ຕຽງ. ຜ່ານການບໍລິການຕະຫຼອດໄລຍະ 12 ປີ ແມ່ນໄດ້ຮັບຄ່ານິຍົມຈາກພໍ່ແມ່ປະຊາຊົນລາວບັນດາເຜົ່າເປັນຢ່າງດີ ແລະ ມີຄວາມເຊື່ອໝັ້ນຕໍ່ການບໍລິການສຸຂະພາບ ຈາກໂຮງໝໍຂອງພວກເຮົາ. ຄຽງຄູ່ການບໍລິການດ້ານໂຮງໝໍນັ້ນ, ໃນປີ 2013 ໄດ້ສ້າງຕັ້ງບໍລິສັດໄຊມັງກອນການຢາຈຳກັດຜູ້ດຽວ ທີ່ນະຄອນຫຼວງວຽງຈັນ ເພື່ອນຳເຂົ້າ ແລະ ສົ່ງອອກດ້ານການຢາ ແລະ ອຸປະກອນການແພດໃນຂອບເຂດທົ່ວປະເທດ. ປັດຈຸບັນແມ່ນກຽມບໍລິການສາຂາສອງຢູ່ແຂວງຫຼວງພະບາງ ແລະ ຈຳປາສັກໃນໄວໆນີ້. ຂ້າພະເຈົ້າກໍຮູ້ສຶກວ່າດີໃຈເນາະ, ມື້ນີ້ນະເປັນມື້ດີ ມື້ຍາມງາມດີ ແລ້ວກໍໄດ້ເປີດໃຊ້ບໍລິການໂຮງໝໍຢ່າງເປັນທາງການເນາະ, ທີ່ວ່າຂ້າພະເຈົ້າເອງມີຄວາມຮູ້ສຶກວ່າຜ່ານມາ ຂ້າພະເຈົ້າເອງກໍເຄີຍຮຽນພະຍາບານຜະດົງຄັນເນາະ, ໃນວິຊານີ້ນະ ຂ້າພະເຈົ້າກໍມີຄວາມມັກຮັກໃນວິຊານີ້. ແຕ່ຜ່ານມາກໍເຄີຍເຮັດຢູ່ອຸດົມໄຊເນາະ, ໂຮງໝໍໄຊມັງກອນເປັນແຫ່ງທຳອິດ ແລ້ວບັດນີ້ຕໍ່ມາກໍມາລົງທຶນຮ່ວມລັດຢູ່ບ່ອນຫຼວງພະບາງ, ກຳລັງໃກ້ໆຊິສຳເລັດແລ້ວ, ກຳລັງຕົບແຕ່ງຢູ່. ແລ້ວກໍບັດນີ້ລະ ໄປເຮັດຢູ່ຈຳປາສັກ ກໍມີແຫ່ງໜຶ່ງເນາະ, ກຳລັງສ້າງຕັ້ງ. ແຕ່ວ່າໂຕນີ້ນີ້ບໍ່ຄາດບໍ່ຝັນເນາະ ວ່າເຮົາຊິໄດ້ມາບໍລິການເປັນໂຮງໝໍແມ່ ແລະ ເດັກ. ທີ່ວ່າມີ ເຂົາເຈົ້າກໍບອກວ່າຢູ່ນີ້ມີເຮືອນຫຼັງໜຶ່ງເນາະ ທີ່ວ່າຂອງກອງທັບ 104 ກອງທັບຫັ້ນນະ. ເພິ່ນວ່າ ເພາະວ່າພາກລັດເຂົາເຈົ້າກໍເຫັນວ່າເຮົາເຄີຍມີປະສົບການໃນການບໍລິການໃນດ້ານນີ້, ເຂົາກໍເລີຍວ່າມາປຶກສາທາງບໍລິສັດເຮົາ ມາສຳຫຼວດກວດກາເບິ່ງວ່າສາມາດທີ່ວ່າມາເຮັດບໍລິການໄດ້ບໍ່ ເລື່ອງໂຮງໝໍ. ມາເບິ່ງແລ້ວໂຮງໝໍນີ້ກໍບໍ່ໃຫຍ່ປານໃດ, ມັນກໍແບບຄັບແຄບ, ກໍຄິດວ່າເຮັດແຕ່ພະແນກແມ່ ແລະ ເດັກຫັ້ນຈະເໝາະສົມ, ເພາະວ່າບໍ່ໄດ້ປົວແບບທົ່ວໄປຫັ້ນນະ. ແຕ່ວ່າເລື່ອງເຊັກສຸຂະພາບແມ່ນຫຍັງນີ້ເຊັກໄດ້ໝົດ, ເພາະວ່າໂຮງໝໍຂອງຂ້າພະເຈົ້ານີ້ຫຼັກໆກໍຈະເປັນແມ່ ແລະ ເດັກ ແລ້ວກໍພະຍາດຍິງ. ເລື່ອງກວດພະຍາດຍິງແມ່ນຄົບວົງຈອນ. ເລື່ອງທີ່ວ່າກວດ HPV ມະເຮັງປາກມົດລູກ ຫຼືວ່າປຸກເຊື້ອຕ່າງໆນະ, ຢູ່ນີ້ນີ້ຖືວ່າຄົບໝົດ. ຜູ້ໃດທີ່ວ່າຜູ້ຍິງທີ່ວ່າເປັນລົງຂາວທີ່ວ່າຍາວນານແລ້ວບໍ່ດີ ແລ້ວກໍເຮົາກໍສາມາດປຸກເຊື້ອໃຫ້ ແລ້ວກໍປິ່ນປົວໃຫ້ໄດ້. ໂຕນີ້ຫັ້ນເນັ້ນໃສ່ພະຍາດຍິງກັບເດັກ, ເພາະວ່າເຮົາກໍຮູ້ສຶກວ່າພະຍາດຍິງມັນມີຄວາມສຳຄັນກັບແມ່ຍິງເຮົາ, ເກີດລູກຫຍັງເນາະ, ເຮົາກໍເປັນແມ່ຍິງຜູ້ໜຶ່ງຫັ້ນນະ. ເຮົາກໍຢາກໃຫ້ພໍ່ແມ່ປະຊາຊົນທົ່ວປະເທດລາວນີ້ແຫຼະ ຊາວໂລກນີ້ ໄດ້ວ່າມາໃຊ້ບໍລິການ ມາທີ່ວ່າໃຫ້ມີບໍລິການທີ່ວ່າກຳໄລສຸຂະພາບຫັ້ນນະ ທີ່ມີຄຸນນະພາບທຽບເທົ່າກັບລະດັບສາກົນໄດ້. ເພາະວ່າຂ້າພະເຈົ້າກໍກັບຄອບຄົວທ່ານໝໍຄຳປິງ ເພິ່ນກໍເປັນໝໍ, ເພິ່ນຈະຮູ້ວ່າເຄື່ອງຈັກໂຕໃດທີ່ວ່າມາກວດ ແລ້ວກໍບົ່ງມະຕິພະຍາດໄດ້ຊັດເຈນຫັ້ນນະ, ເພິ່ນຈະເຂົ້າໃຈໃນດ້ານນີ້, ກໍສາມາດໃຊ້ບໍລິການໄດ້ຫຼາຍຢ່າງຢູ່, ເພາະວ່າຈະມີເດັກນ້ອຍບໍ ຫຼືວ່າຄອດເກີດ ຫຼືວ່າຜ່າຕັດເກີດ ແລ້ວກໍເຊັກສຸຂະພາບທົ່ວໄປກໍໃຊ້ໄດ້. ແລ້ວກໍຄັນແຕ່ລະໂຮງໝໍທີ່ວ່າບໍ່ມີເຄື່ອງຈັກທີ່ວ່າຊິປຸກເຊື້ອມີຫຍັງເລີຍ, ໂຮງໝໍຂອງຂ້າພະເຈົ້ານີ້ສາມາດມາຮັບປຸກເຊື້ອໃຫ້ໄດ້. ໂດຍ ເຊິ່ງໂຮງໝໍແມ່ ແລະ ເດັກຂອງເຮົາກໍຈະເປັນໂຮງໝໍທີ່ເຈາະຈົງສະເພາະສຸຂະພາບແມ່ ແລະ ເດັກຄົບວົງຈອນ, ຕັ້ງແຕ່ຝາກທ້ອງ ແລກເກີດ ຈົນຮອດສັກວັກຊີນພະຍາດຍິງຄົບວົງຈອນ, ມີການໃຫ້ການປຶກສາທາງດ້ານການມີລູກຍາກ, ການເອົາລູກ, ທຸກໆສິ່ງທຸກຢ່າງຄົບວົງຈອນຕັ້ງແຕ່ແມ່ສູ່ລູກ. ເຈົ້າ, ເຊິ່ງໂຮງໝໍຂອງພວກເຮົາກໍຈະນຳໃຊ້ເຄື່ອງຈັກທີ່ທັນສະໄໝ ໄດ້ມາດຕະຖານ, ຫ້ອງຜ່າຕັດທີ່ໄດ້ມາດຕະຖານ, ແລ້ວກໍຈະມີຊ່ຽວຊານເດັກ, ຊ່ຽວຊານພະຍາດຍິງ, ແລະ ນອກຈາກນີ້ຂອງເຮົາກໍຍັງມີຫ້ອງແລັບທີ່ໃຫ້ການກວດເລືອດ, ກວດພະຍາດຄົບວົງຈອນ, ລວມທັງເຊັກສຸຂະພາບ, ແລະ ເຮົາກໍຍັງມີຫ້ອງວິໄຈທີ່ວ່າສາມາດກວດກ່ຽວກັບມະເຮັງທຸກຊະນິດ. ກ່ອນອື່ນໝົດຂອງເຮົາແມ່ນສາຂາແລກຂອງເຮົາຈະແມ່ນຢູ່ອຸດົມໄຊ ເປັນໂຮງໝໍໄຊມັງກອນສາກົນ, ເຊິ່ງຈະເປັນໂຮງໝໍທີ່ວ່າບໍລິການຄົບວົງຈອນທຸກດ້ານ. ແລ້ວຫຼັງຈາກທີ່ເຮົາເປີດມາໄດ້ 12 ປີຢູ່ອຸດົມໄຊ, ເຮົາກໍໄດ້ມີແນວຄິດມາຂະຫຍາຍການບໍລິການຂອງເຮົາຢູ່ນະຄອນຫຼວງ, ເພາະວ່າໄດ້ຮັບຄວາມຊົມຊອບຈາກພໍ່ແມ່ປະຊາຊົນເປັນຢ່າງດີ. ກໍຈະເຈາະຈົງແຕ່ສະເພາະແມ່ ແລະ ເດັກ, ແລ້ວເຮົາກໍຈະມີ ໃນອະນາຄົດເຮົາກໍຈະຂະຫຍາຍເພີ່ມອີກ ເປັນບໍລິການທີ່ວ່າສຳລັບລູກຄ້າທົ່ວໄປ. ແຕ່ຂອງເຮົາສະເພາະກໍຈະແມ່ນ ເພາະວ່າຕົວນີ້ເປັນແມ່ ແລະ ເດັກເນາະ, ກໍຈະເຈາະ ເຈາະຈົງສະເພາະແມ່ ແລະ ເດັກ, ສັກວັກຊີນ ແລະ ກວດສຸຂະພາບທົ່ວໄປ. ຫຼັງຈາກນັ້ນກໍອາດຈະມີການຂະຫຍາຍພື້ນທີ່ ຖ້າວ່າເຮົາໄດ້ພື້ນທີ່ເພີ່ມ. ປັດຈຸບັນພື້ນທີ່ຂອງເຮົາແມ່ນຈະຮອງຮັບສຳລັບລູກຄ້າທີ່ວ່າເຂົ້າມານອນຈະເປັນລູກຄ້າ VIP ໝົດ, ເຮົາຈະບໍ່ມີຕຽງປະສົມ ເພາະວ່າແຕ່ລະຫ້ອງຂອງເຮົາຈະເປັນຕຽງດຽວໝົດ. ໃນອະນາຄົດ ເພາະວ່າດຽວນີ້ເຮົາກຳລັງມີສາຂາທີ່ຫຼວງພະບາງ ເຊິ່ງກຳລັງກໍ່ສ້າງຢູ່, ຕົວນັ້ນກໍຈະເປັນໂຮງໝໍທີ່ວ່າຮອງຮັບທຸກບໍລິການ ຄືຢູ່ອຸດົມໄຊ ແລ້ວຈະມີອີກສາຂາໜຶ່ງກໍຄືຢູ່ຈຳປາສັກ, ເຊິ່ງຕົວນີ້ແມ່ນເຮົາໄດ້ຮ່ວມມືກັບມະຫາວິທະຍາໄລສຸຂະພາບແຫ່ງຊາດຂອງຈຳປາສັກ ເຊິ່ງກໍຈະເປີດໃນໄວໆນີ້ຄືກັນ. ເປົ້າໝາຍແມ່ນເຮົາຢາກຈະຂະຫຍາຍໄປທົ່ວທຸກແຂວງ ເພາະວ່າເຮົາຢາກໃຫ້ການບໍລິການຂອງເຮົາໃຫ້ພໍ່ແມ່ປະຊາຊົນເຂົ້າເຖິງໄດ້ ໃນບໍລິການທີ່ລາຄາຄຸ້ມຄ່າ, ບໍລິການດີ ແລະ ມາດຕະຖານ. ນອກຈາກນີ້, ບັນດາທ່ານໝໍຊ່ຽວຊານໃນດ້ານຕ່າງໆຂອງໂຮງໝໍແມ່ ແລະ ເດັກໄຊມັງກອນວຽງຈັນ ກໍໄດ້ໃຫ້ສຳພາດວ່າ ໂຮງໝໍແຫ່ງນີ້ແມ່ນພ້ອມແລ້ວທີ່ຈະໃຫ້ບໍລິການພໍ່ແມ່ປະຊາຊົນລາວຊາວນະຄອນຫຼວງວຽງຈັນ ແລະ ບັນດາແຂວງ ເພື່ອມາໃຊ້ບໍລິການ. ເຊິ່ງທາງໂຮງໝໍແມ່ນມີການບໍລິການປິ່ນປົວທີ່ດີ, ມີຄຸນນະພາບ, ໂດຍການນຳໃຊ້ເຄື່ອງມືທີ່ທັນສະໄໝ, ມີທີມແພດທີ່ມີຄວາມຊຳນານ ແລະ ບໍລິການສະເພາະທາງ. ສະບາຍດີ, ຂ້າພະເຈົ້າມີຊື່ວ່າທ່ານໝໍຈອນນີ ຍົດສັກດາ, ເຊິ່ງເປັນໝໍສະເພາະທາງທົ່ວໄປກ່ຽວກັບເດັກນ້ອຍ. ເຊິ່ງໂຮງໝໍຂອງເຮົາແມ່ນຈະເປັນໂຮງໝໍແມ່ ແລະ ເດັກໄຊມັງກອນ, ເຊິ່ງວ່າໃນພາກເດັກຂອງເຮົາເອງກໍຄືຈະນັບຕັ້ງແຕ່ເດັກ ສຳລັບເດັກມື້ເກີດຈົນຮອດເດັກອາຍຸ 15 ປີ ແມ່ນເຮົາຈະໄດ້ດູແລຮັກສາໃນການເຈັບປ່ວຍ, ໂດຍສະເພາະກ່ຽວກັບເດັກທີ່ວ່າເກີດໃໝ່ເນາະ, ບໍ່ວ່າຈະເປັນເກີດກ່ອນກຳນົດ ຫຼື ເກີດເດັກຄົບກຳນົດກໍຕາມ, ແມ່ນເຮົາກໍຈະສາມາດຕິດຕາມ ແລະ ປິ່ນປົວຄຸ້ມຄອງໃນເບື້ອງຕົ້ນໄດ້ເນາະ. ສຳລັບຄືໃນໂຮງໝໍຂອງເຮົາຫັ້ນ ເນັ້ນໜັກແມ່ນເຮົາຈະເນັ້ນທັງແມ່ ແລະ ເດັກ. ບາງຄົນອາດຈະເຂົ້າໃຈວ່າ ອາດຈະເປັນກັບເດັກເກີດໃໝ່ບໍ່ຊີ້. ທີ່ຈິງຫັ້ນ ທາງໂຮງໝໍຂອງເຮົາເນັ້ນເດັກກໍຄືຕັ້ງແຕ່ມື້ເກີດ ຢ່າງທີ່ບອກໄປ, ບໍ່ວ່າຈະເປັນເກີດກ່ອນກຳນົດ ຫຼື ເກີດຄົບກຳນົດກໍຕາມ ຈົນຮອດ 15 ປີເນາະ, ລວມທັງເຖິງເລື່ອງກ່ຽວກັບການສັກວັກຊີນເພີ່ມເຕີມອີກເນາະ. ສຳລັບໃນເດັກທີ່ວ່າເກີດໃໝ່ຫັ້ນ ເຮົາຈະໄດ້ສັກວັກຊີນຕາມໂປຣໂຕໂກນຂອງບ້ານເຮົາ, ລວມທັງແບບວັກຊີນເສີມເນາະ, ເຊິ່ງຫຼາຍໆວັກຊີນເຮົາກະສາມາດທີ່ຈະເຂົ້າມາສອບຖາມໄດ້ເລື່ອງລາຍລະອຽດອີ່ຫຍັງຕ່າງໆ, ເພາະວ່າເຮົາຈະມີທາງໝໍສະເພາະທາງກ່ຽວກັບເດັກນ້ອຍຂອງເຮົາໂດຍຕົງ. ສຳລັບໂຮງໝໍເຮົານີ້ແມ່ນມີການກວດຝາກທ້ອງ ແລະ ກວດພະຍາດຍິງ, ເຊັ່ນວ່າການຝາກທ້ອງຫັ້ນແມ່ນເຮົາສາມາດມາກວດຝາກທ້ອງໄດ້ ແລ້ວກະມີເອໂກ, ເອໂກຂອງເຮົາແມ່ນຈະມີເອໂກ 3D ແລ້ວກະ 4D ທີ່ສາມາດເບິ່ງໜ້າເດັກນ້ອຍໄດ້ເນາະ. ສ່ວນພະຍາດຍິງແມ່ນເຮົາຈະມີການກວດພະຍາດຍິງ ແລ້ວກະມີການກວດກັ່ນຕອງມະເຮັງປາກມົດລູກ. ຄືທຸກມື້ນີ້ຫັ້ນເນາະ ແມ່ນອັນຜູ້ຍິງເຮົາຫັ້ນນະ ຄວນຈະກວດມະເຮັງປາກມົດລູກຫັ້ນທຸກປີ. ສະນັ້ນໂຮງໝໍເຮົາມີເຄື່ອງມືສະເພາະພິເສດ ແລ້ວກະມີ ເຂົາເອີ້ນວ່າມີຫ້ອງກວດວິເຄາະຂອງເຮົາຢູ່ໃນໂຕນີ້ເລີຍເນາະ ແມ່ນສາມາດເຂົ້າມາກວດໄດ້ສຳລັບແມ່ຍິງ. ຄືສັງຄົມເຮົາທຸກມື້ນີ້ເນາະ ໝໍກະຢາກເນັ້ນໃສ່ວ່າການກວດກັ່ນຕອງມະເຮັງປາກມົດລູກ ເພາະວ່າດຽວນີ້ແມ່ນເຮົາເຈີຫຼາຍ ມະເຮັງປາກມົດລູກແມ່ນສາມາດກວດກັ່ນຕອງກ່ອນໄດ້ ເປັນມະເຮັງທີ່ປ້ອງກັນໄດ້ຫັ້ນນະ. ໂດຍ ສະນັ້ນເຮົາກໍຄວນທີ່ຈະມາກວດ ຄືສຳລັບແມ່ຍິງລາວຕ້ອງກວດປີໜຶ່ງຄັ້ງໜຶ່ງ. ໂອເຄ ສຳລັບໝໍເອງເນາະ ຄືຢູ່ໃນໂຮງໝໍເຮົາແມ່ນຕອບໂຈດໄດ້ທຸກອັນຢູ່ແລ້ວເນາະ. ສຳລັບປະສູດແມ່ນເຮົາກະສາມາດເຂົ້າມາຝາກທ້ອງໄດ້. ເຮົາມີໝໍ ເຂົາເອີ້ນວ່າໝໍແມ່ຊຽງໄຮເນາະ ເພື່ອທີ່ຈະເບິ່ງແມ່ຍິງທີ່ມີບັນຫາ ຫຼັກໆແມ່ນມີບັນຫາພະຍາດມານຳບໍ່ ຈັ່ງຊີ້ ແມ່ນເຮົາຕອບໂຈດໄດ້ ສາມາດເບິ່ງໄດ້. ໂດຍສ່ວນພະຍາດຍິງເຮົາກໍສາມາດກວດພະຍາດຍິງ ແລ້ວກໍກວດກັ່ນຕອງມະເຮັງປາກມົດລູກ ແລ້ວກໍສາມາດຜ່າຕັດຍົກມົດລູກບໍ່ ສາມາດຜ່າຕັດພະຍາດຍິງຕ່າງໆໄດ້. ສະບາຍດີ, ຂ້າພະເຈົ້າຊື່ ສຸລິເດດ ວິໄລວົງເນາະ, ຂ້າພະເຈົ້າຈົບປະລິນຍາເອກມາຈາກປະເທດຍີ່ປຸ່ນເນາະ, ເຊິ່ງວ່າໜ້າທີ່ຮັບຜິດຊອບຂ້າພະເຈົ້າແມ່ນເປັນຫົວໜ້າພະແນກຫ້ອງພະຍາດວິທະຍາເນາະ, ເຊິ່ງວ່າຫ້ອງກວດພະຍາດວິທະຍານີ້ ໜ້າທີ່ຫຼັກໆເຮົາຄືແມ່ນເຮັດຢູ່ສາມວຽກເນາະ, ຄືອັນທີໜຶ່ງແມ່ນກວດຄົນເຈັບດີເພື່ອຊອກຫາມະເຮັງເນາະ, ຍົກຕົວຢ່າງຄືຄົນເຈັບທີ່ວ່າມາກວດພາຍໃນບໍ່ ຊີ້ ແລ້ວມາກວດເຕົ້ານົມ ແລ້ວເຮົາມີການເຈາະ ຫຼືວ່າເກັບຕ້ວຍເອົາຊີ້ນເນື້ອຄົນ ແລ້ວກະເອົາເຊວຄົນເນາະ ແລ້ວສົ່ງມາກວດເນາະ, ອັນນັ້ນຄືອັນທີໜຶ່ງ. ວຽກທີສອງຂອງຂ້າພະເຈົ້າລະແມ່ນ ກໍຄືການເວລາທີ່ເຮົາຕຽມຈະຜ່າຕັດເນາະ, ແຕ່ລະເທື່ອເຮົາຈະຕ້ອງມີການເກັບຕົວຢ່າງຈາກຄົນມາ, ກໍຄືຈະເປັນການຄີບເອົາຊີ້ນເນື້ອນ້ອຍໆຫັ້ນມາກວດເນາະ, ເຊິ່ງເຂົາຈະເອີ້ນວ່າ biopsy ຫັ້ນແມ່ນ ເຂົາຈະສົ່ງມາໃຫ້ເຮົາກວດເພື່ອເບິ່ງວ່າເຮົາ ຮົາຈະເປັນຄົນບອກວ່າ ອັນນັ້ນມັນແມ່ນມະເຮັງບໍ່, ຄັນແມ່ນມະເຮັງຊະນິດໃດ ເພື່ອໝໍຜ່າຕັດຈະເປັນການວາງແຜນເນາະ. ເຊິ່ງອັນທີ່ຖັດໄປ ແລະ ວຽກຖັດໄປແມ່ນກວດຊີ້ນເນື້ອຜ່າຕັດໃຫຍ່ເນາະ, ຄືເວລາຫຼັງຈາກທີ່ເຮົາກຽມຜ່າຕັດໄປແລ້ວທຸກເທື່ອເນາະ, ຄືວ່າຄົນບ້ານເຮົາຈະບໍ່ຄ່ອຍຮູ້ດອກວ່າ ຕາມຫຼັກການແລ້ວທຸກຢ່າງທີ່ອອກຈາກໂຕຄົນຕ້ອງໄດ້ກວດເນາະ. ຄັນຊັ້ນແລ້ວຫັ້ນນະ ຊີ້ນເນື້ອຄົນທີ່ຜ່າຕັດແລ້ວເນາະ, ຫຼັງຈາກນັ້ນກໍຈະເປັນໝໍຜ່າຕັດຈະສົ່ງມາໃຫ້ພວກເຮົາເນາະ, ເຊິ່ງວ່າພວກເຮົາອາດຈະເຮັດໜ້າທີ່ກວດເພື່ອວ່າ ໜຶ່ງ ບອກວ່າຄົນເຈັບມີພະຍາດຫຍັງແດ່ຢູ່ໃນຊີ້ນເນື້ອທີ່ສົ່ງມາຫັ້ນເນາະ. ອັນທີສອງມາ ຖ້າເປັນມະເຮັງ ພວກເຮົາຈະບອກວ່າມະເຮັງນັ້ນເປັນມະເຮັງແບບໃດ ຊະນິດໃດເນາະ, ເພາະວ່າເຮົາຈະຕ້ອງ ທີ່ຜ່ານມາທີ່ແບບເຮົາອາດຈະເຄີຍເຫັນວ່າເວລາໃນລະຄອນໃນຫຍັງເນາະ ຈະເຫັນວ່າໝໍຫັ້ນນະ ໄປບອກວ່າ ເສຍໃຈນຳ ເຈົ້າເປັນອັນນັ້ນອັນນີ້ເນາະ, ເຊິ່ງໝໍທີ່ບອກສ່ວນຫຼາຍຈະເປັນໝໍຜ່າຕັດ, ແຕ່ວ່າຄວາມຈິງແລ້ວຫັ້ນນະ ໝໍທີ່ຢູ່ເບື້ອງຫຼັງຕົວນັ້ນເນາະ ແມ່ນໝໍພະຍາດວິທະຍາ ຈະເປັນຄົນຕັດຊີ້ນເນື້ອ ແລ້ວໝໍຜ່າຕັດມີແຕ່ເອົາບົດລາຍງານຂອງເຮົາໄປອ່ານໃຫ້ຄົນເຈັບຟັງຊື່ໆເນາະ. ເຊິ່ງວ່າເຮົາຈະເປັນຄົນຈັດຊະນິດຊີ້ນເນື້ອວ່າ ໂຕນີ້ເປັນມະເຮັງບໍ່, ຖ້າເປັນມະເຮັງ ເປັນມະເຮັງຊະນິດໃດ, ເປັນຂັ້ນໃດເນາະ, ຊິປິ່ນປົວໄດ້ດົນສ່ຳໃດ, ຄົນເຈັບຊິຢູ່ໄດ້ດົນສ່ຳໃດເນາະ, ຊິປິ່ນປົວວິທີທາງໃດ, ໂຕນີ້ແມ່ນພວກເຮົາເປັນຄົນຮັບຜິດຊອບເນາະ. ເຊິ່ງວ່າຢູ່ໃນລາວນີ້ເນາະ ເຮົາຈະມີຫ້ອງແລັບໂຕນີ້ຫັ້ນນະ ຢູ່ຕາມໂຮງໝໍລັດກໍມີກໍຈິງ, ແຕ່ວ່າມັນຈະບໍ່ທັນສະໄໝ ແລະ ບໍ່ສາມາດເປີດບໍລິການໄດ້ວ່ອງໄວເນາະ, ເພາະວ່າຄົນເຈັບມັນຫຼາຍເນາະ ແລະ ເຄື່ອງມືມັນກໍຄ່ອນຂ້າງວ່າເກົ່າເນາະ. ສະນັ້ນແລ້ວຫັ້ນນະ ຢູ່ນີ້ຫັ້ນເນາະ ແມ່ນເຮົາເປີດກວດສຳລັບລະດັບໜຶ່ງ ບໍລິການທົ່ວໄປພື້ນຖານຂອງພະຍາດວິທະຍາເລີຍ, ແລ້ວເຮົາຈະໄດ້ກວດເຊວວິທະຍາ ເພາະວ່າຈະເປັນນ້ຳເນາະ, ນ້ຳຈາກຮ່າງກາຍຄົນເນາະ, ຊີ້ນເນື້ອ ຫຼືວ່າເຊວຕ່າງໆ ເຮົາກວດໃຫ້ໄດ້ໝົດເນາະ, ແລ້ວເຮົາພ້ອມຈະເຮັດບໍລິການທັງພາຍໃນ ແລະ ຕ່າງປະເທດ, ຄືເຮົາຈະອັດບລັອກໄວ້ພ້ອມ, ເພາະວ່າຊີ້ນເນື້ອຄົນຫັ້ນນະ ເຮົາຈະອັດເປັນບລັອກໄວ້ໃຫ້, ເຮົາຈະໃສ່ເປັນທຽນໄຂໄວ້ໃຫ້, ເຮົາສາມາດ ສົມມຸດວ່າກໍລະນີຄົນເຈັບຢາກໄປປົວຢູ່ຕ່າງປະເທດ, ຢາກໄປອາເມລິກາ, ໄປສິງກະໂປ ຫຼືບ່ອນທີ່ມີເງື່ອນໄຂເນາະ, ເຮົາສາມາດເອົາຊີ້ນເນື້ອຕົວນັ້ນຖືຜ່ານເຂົ້າເດີ່ນບິນໄດ້ເນາະ, ບໍ່ເປັນຫຍັງ, ເພາະວ່າອັນນີ້ໂປຣເຊສໄດ້ເນາະ. ຄັນຊັ້ນແລ້ວຫັ້ນນະ ບໍລິການເຮົາມັນຈະບໍລິການລະດັບພື້ນຖານຈົນຮອດລະດັບເບິ່ງ DNA ເລີຍເນາະ, ເຊິ່ງວ່າຈະເປັນມາດຕະຖານສາກົນ ແລະ ວິທີການຣີພອດເຮົາແມ່ນຣີພອດຕາມລະບົບຂອງສາກົນເລີຍເຈົ້າເນາະ. ອັນນີ້ແມ່ນທັງໝົດຂອງບໍລິການຂອງພະແນກເຮົາເນາະ. ປັດຈຸບັນແມ່ນເລີ່ມໃຫ້ບໍລິການໃນທຸກການບໍລິການສຳລັບແມ່ ແລະ ເດັກຢ່າງເປັນທາງການແລ້ວ, ໂດຍຈະມີຕັ້ງແຕ່ບໍລິການເກີດລູກ, ກວດສຸຂະພາບທົ່ວໄປ, ກວດສຸຂະພາບເດັກ, ການປຶກສາວາງແຜນຖືພາ, ການຝາກທ້ອງ, ກວດສຸຂະພາບແມ່ຍິງຄົບວົງຈອນ, ການບົ່ງມະຕິພະຍາດທາງວິທະຍາ. ສະຖານທີ່ແມ່ນຕັ້ງຢູ່ບ້ານໂພນສີນວນ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ, ຖະໜົນດົງປາຍນາ, ຕິດກັບສວນ 23 ສິງຫາ ແລະ ສາມາດຕິດຕໍ່ສອບຖາມຂໍ້ມູນໄດ້ທີ່ເບີ 020 5885 1789 ແລະ 021 812 789.